ສິງໄຄ ຫົວສິງໄຄຢູ່ສວນ ແລ້ວຫົວໃຈເຈົ້າຢູ່ໃສ? ຢູ່ນຳອ້າຍບີ. ນ່າ ນ່າ ເອົ້າ ແມ່ນບໍ່? ແມ່ນ. ເພິ່ນຂຸດໄດ້ຫອມຢູ່ບໍ່? ບໍ່ຮູ້ແຫຼະ. ນ່າ ນ່າ ໂອ້ຍ ຕ້ອງໜ້ອຍໜຶ່ງເດີ ພໍ່ພີ່ນ້ອງເດີ. ຈ້າ ຈ້າ. ພໍດີສ້າງເພຈຂຶ້ນມາໃໝ່ເນາະ ນີ້ ຝາກປ້າລຸງໄປຕິດຕາມແດ່ເດີເນາະ ບ່າວບັອບບີ້ແຟນເພຈເດີ ພໍ່ພີ່ນ້ອງເດີ. ກະເປັນເພຈທີ່ເຮົາຫາກະສ້າງຂຶ້ນມາໃໝ່ນີ້ແຫຼະ ຈັ່ງໃດກະຝາກແດ່ເດີ. ໜຶ່ງບັດບັອບບີ້. ສະບາຍດີເດີ ພໍ່ແມ່ພີ່ນ້ອງເດີ ທັກທາຍສະບາຍດີກັນ ບັນຍາກາດຊ່ວງບ່າຍໆເນາະ. ພໍດີມື້ນີ້ຫາກະຂົນດິນຊ່ອຍນ້ອງຫຼ້າເພິ່ນແລ້ວເນາະ ພໍ່ແມ່ພີ່ນ້ອງ. ດຽວບັອບບີ້ກະຊິໄປ ມື້ນີ້ກະຊິໄປສັ່ງອຸປະກອນເປັນເຫຼັກເປັນຫຍັງມາກຽມໄວ້ໃຫ້ເພິ່ນນັ້ນແຫຼະ ເພາະວ່າມື້ອື່ນເນາະ ນັດກັບເພິ່ນມື້ອື່ນເນາະຫຼ້າເນາະ. ມື້ອື່ນນີ້ຄືແບບເພິ່ນຈະມາດຳເນີນການເລີຍແຫຼະ ພໍ່ແມ່ພີ່ນ້ອງ. ດິນນີ້ເຮົາວ່າຊິຂົນເຂົ້າໃຫ້ມັນແລ້ວມື້ນີ້ ແຕ່ກໍດຽວເບິ່ງຕົວຈິງກ່ອນ ເພາະວ່າຊ່ວງນີ້ມັນກະຍັງ ອາກາດມັນຍັງເອົ້ານະ ມັນຍັງແດດຢູ່ ພໍ່ແມ່ພີ່ນ້ອງ. ດຽວຕອນແລງພຸ້ນແຫຼະຈຶ່ງວ່າກັນເນາະ. ໂດຍ. ມັນກໍບໍ່ຍາກດອກ ຄົນມັນໜ້ອຍດຽວໜຶ່ງຫັ້ນນະ ເພາະວ່າມັນຖົມແຕ່ຄານມັນກະແລ້ວແລ້ວ ພໍ່ແມ່ພີ່ນ້ອງ. ໄປ ດຽວບັອບບີ້ຊິພາໄປເບິ່ງວ່າຕອນນີ້ຖົມຮອດໃສແລ້ວ. ຄືເຫັນແມ່ຕູ້ເຮັດແຕ່ເຊົ້າບໍ່? ໂດຍ. ເຈົ້າບໍ່ໄດ້ເຮັດຊ່ອຍລາວບໍ່? ເຮັດ ເຮັດ. ແມ່ນບໍ່? ເຮັດຢູ່ຕິ? ເຮັດ. ເຮັດເອົາແລ້ວເຮີ້ຍ ເຮັດເອົາໄດ້ຊະ. ຮ້ານເຮົາເນາະ ຮ້ານເຮົາເນາະ ຮ້ານຂ້ອຍ ຮ້ານຂ້ອຍ ຮ້ານເຮົາເນາະ ວ່າຊັ້ນ. ກະກີ້ນີ້ກະ ໂອ້ ລົມ ພໍ່ແມ່ພີ່ນ້ອງເອີຍ. ນີ້ມັນຖົມໜ້ອຍດຽວໜຶ່ງນະ ດຽວຕອນແລງແດດອ່ອນໆ ແລ້ວບັອບບີ້ກະຈຶ່ງຊິພາກັນເຮັດ. ຈັກໜ້ອຍກະຈັ່ງຊິໄປສັ່ງເຫຼັກສັ່ງຫຍັງມາແຫຼະ. ພໍດີມື້ນີ້ກະມາເບິ່ງງານຢູ່ນີ້ ແລ້ວກະຊິໄປສັ່ງເຫຼັກ ແລ້ວກະສັ່ງເຫຼັກມາແລ້ວ ແລ້ວກະຊິເຂົ້າໄປເບິ່ງນ້ອງໆ ຢູ່ທີ່ສະຫວັນນະເຂດຫັ້ນແຫຼະ ນ້ອງໆ ຂາຍກ້ອຍ ພໍ່ແມ່ພີ່ນ້ອງເອີຍ. ພໍດີມື້ນີ້ກະເດີນທາງມາກັບບ່າວຍາວ ບ່າວຍາວເພິ່ນວ່າຊິເຮັດ ຢາກກິນເມນູ ເມນູຫຍັງເກາະ? ລາວໃຫ້ໄປເອົາຫົວສິງໄຄຫັ້ນນະ ເຂົາເອີ້ນຫຍັງ? ໝ້ຽງ. ໝ້ຽງເນາະ. ພໍດີເພິ່ນວ່າຢາກກິນເມນູໝ້ຽງ ກະເລີຍວ່າຊິພາກັນໄປເອົາຫົວສິງໄຄ ແຕ່ວ່າຕອນນີ້ແມ່ນຍັງເຫຼືອອີກເຄິ່ງໜຶ່ງກັບຫ້ອງໜຶ່ງ ພໍ່ແມ່ພີ່ນ້ອງ. ສອງຫ້ອງນີ້ເຕັມແລ້ວ ແມ່ເຖົ້າເຮັດເນາະ ແມ່ເຖົ້າກັບໃຜເຮັດ? ກັບໃບເຕີຍ ກັບເບວ ກັບອີ່ຫຍັງຫັ້ນແຫຼະເນາະ. ໂດຍ ຫຼາຍໆຄົນ ຄົນໃນເຮືອນນີ້ແຫຼະ ພໍ່ແມ່ພີ່ນ້ອງເຮັດ. ໂດຍ. ບັອບບີ້ກະຍັງ ແຕ່ຕອນແລງກ່ອນ ເພາະວ່າມັນຫາກະຄຶ້ມນີ້ນະ. ຕອນນີ້ກະຮູ້ສຶກວ່າຝົນຊິຕົກແລ້ວ ແຕ່ວ່າຕົກມາກະດີເດ້ ມັນຊິແໜ້ນເລີຍ. ແມ່ນ. ມັນຊິແບບ ພື້ນເຮົານີ້ມັນຊິແໜ້ນ ມັນຊິໄດ້ມາດຕະຖານເລີຍ ຖ້າວ່າມັນຕົກມາ. ກະຖືວ່າປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ. ໄປ ຢູ່ໃສ? ບໍ່ໄດ້ເອົາຫຍັງໄປຕັດເອົາບໍ່? ເອົາມີດ. ເອົາສຽມບໍ່? ເອົາສຽມກະໄດ້ ເອົາສຽມກະໄດ້ ເດ້ ເດ້ ປະມານນີ້. ໂຕນີ້ແມ່ນເພິ່ນພາກັນຖົມເຕັມເບິດແລ້ວ. ອັນນີ້ແມ່ນສອງຫ້ອງ ດິນນີ້ຄາດວ່າລົດດຽວກະໜ້າຈະພໍແລ້ວ. ບາງທີກະອີກລົດໜຶ່ງກະໜ້າຈະເອົາມາຖົມນີ້ແຫຼະ ທາງຂ້າງໆນີ້ ເພາະວ່າເຮົາໄດ້ສັ່ງມາເລີຍເດ້. ອີກລົດໜຶ່ງກະໜ້າຈະພໍ ເພາະວ່າມັນຍັງເຫຼືອໜ້ອຍໜຶ່ງຫັ້ນນະ ພໍ່ແມ່ພີ່ນ້ອງ. ຖາມຊ່າງເພິ່ນວ່າປະມານສອງລົດ ກະເລີຍວ່າສັ່ງມາສອງລົດ ແຕ່ກະຖ້າເບິ່ງຕົວຈິງເນາະ ເຜື່ອມັນໂຍບມັນຫຍັງກະ ຖ້າວ່າມັນເຫຼືອກະດີກວ່າມັນບໍ່ພໍຫັ້ນແຫຼະ ພໍ່ແມ່ພີ່ນ້ອງ. ຖ້າວ່າມັນບໍ່ພໍມັນຊິຍາກ ເຫຼືອກະໜ້າຈະເຫຼືອໜ້ອຍໜຶ່ງ. ຖ້າມັນເຫຼືອຊິເອົາມາຖົມຢູ່ນີ້ ນີ້ ເອົາມາຖົມພາກນີ້ ເພາະວ່າເພິ່ນມີແຜນວ່າຊິເຮັດເຮືອນຄົວຫຍັງປະມານນີ້ແຫຼະ ຢູ່ໃນຫວ່າງນີ້ຫັ້ນນະ. ໂອເຄ ກະຖືວ່າປະມານນີ້ແຫຼະ. ມື້ອື່ນແມ່ນເປັນມື້ວັນຄານ ມື້ທີ່ວ່າເຮົານັດກັບຊ່າງໄວ້ ເພິ່ນວ່າວັນຄານເພິ່ນຈະມາດຳເນີນການເຮັດຢູ່ນີ້ເນາະ. ກະເລີຍວ່າ ບ່າວວີກະຊິໄປຊື້ເຄື່ອງມາມື້ນີ້ແຫຼະ. ບິນນີ້ຍັງຖືໄວ້ດີຢູ່ຕິ? ເພາະວ່າສາເຫດທີ່ບໍ່ຢາກຊື້ມາກ່ອນຫັ້ນ ໜຶ່ງມານີ້ ເລື່ອງການຮັກສານີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າແຖວນີ້ຂີ້ລັກມັນຫຼາຍເດ້. ຖ້າວ່າເຮົາຊື້ມາກະຊິຄອຍລະແວງຫັ້ນແຫຼະ ຊິບໍ່ໄດ້ຫຼັບບໍ່ໄດ້ນອນຍ້ອນເຫຼັກຫັ້ນແຫຼະ. ກະເລີຍວ່າເອົາເປັນມື້ນີ້ຈຶ່ງຊິມາສັ່ງມາ ເພາະວ່າມື້ອື່ນເພິ່ນກະມາກະເຮັດເລີຍນະ ເພາະວ່າມັນກະຢູ່ໃນບ້ານເຮົາເອງ ສັ່ງມາຍາມໃດມັນກະໄດ້. ໂອເຄ ກະຖືວ່າຖ້າເບິ່ງກັນຕົວຈິງເນາະ ເບິ່ງສະພາບຟ້າຝົນນຳ ຖ້າວ່າ ບໍ່ມີຫຍັງຜິດພາດ ກໍຖືວ່າມື້ອື່ນໄດ້ດຳເນີນການເລີຍເນາະ. ສຳລັບໂຄງຫຼັງຄາ ໂຄງຫຼັງຄາແມ່ນເຮົາຈະເອົາເປັນເຫຼັກເດີພໍ່ແມ່ພີ່ນ້ອງເດີ ເປັນໂຄງເຫຼັກເນາະ ໂຄງເຫຼັກ. ດຽວລາຍການບິນແມ່ນເພິ່ນຈົດໄວ້ແລ້ວ ມີແຕ່ຈັກໜ້ອຍເຮົາຈຶ່ງຊິພາກັນອອກໄປຊື້ເນາະຫຼານເນາະ. ໂດຍ. ໂອເຄ ກໍປະມານນີ້ແຫຼະ. ປະ ດຽວເຮົາໄປເບິ່ງເອົາອັນຫົວສີໄຄກ່ອນ ໄປເອົາຫົວສີໄຄມາໃສ່ຕົ້ມໄກ່ ບໍ່ແມ່ນແລ້ວ ຫົວສີໄຄ ຫົວສີໄຄຢູ່ສວນ ແລ້ວຫົວໃຈເຈົ້າຢູ່ໃສ? ຢູ່ນຳອ້າຍບີ. ນ່າ ຊ່ວງນີ້ແບບ ຊ່ວງນີ້ເວົ້າວ່າເປັນໄດ໋ພໍ່ແມ່ພີ່ນ້ອງ ເພາະຊ່ວງນີ້ຄືເວົ້າແບບຄຳຫວານໆນະ ເພິ່ນແບບ ເປັນແນວໃດເດ້ເນາະ. ສົງໄສນີ້ ອັນຕົກຫຼຸມມັກບ່າວວີແລ້ວພໍ່ແມ່ພີ່ນ້ອງເອີຍ ແມ່ນບໍ່? ແມ່ນບໍ່ແລະ? ມີໃຈໃຫ້ອ້າຍບີແລ້ວຈັກນີ້ນະເນາະ. ໂອ້ຍ ປະຕູກະ ປະຕູອັດຕະໂນມັດ. ອັນນີ້ກໍຈະເປັນສວນຂ້າງເຮືອນນ້ອງຫຼ້າເພິ່ນນີ້ແຫຼະພໍ່ແມ່ພີ່ນ້ອງ ແຕ່ກໍເປັນດິນເພິ່ນເນາະຫຼ້າເນາະ. ໂດຍ. ເຮົາອັນນັ້ນ ເຮົາມາປູກໃສ່ຊື່ແມ່ນບໍ່? ເພາະມັນເປັນດິນເປົ່າວ່າງເດ້. ນີ້ ເຂົ້າໄປ ເຮົາກໍຈະຜ່ານປະຕູຣີໂມດນີ້ເຂົ້າໄປ ເຂົ້າມາໂລດ ແລ້ວກໍຈະພໍ້ກັບຕົ້ນອ້ອຍ. ອັນນີ້ເປັນນ້ຳໝັກບໍ່? ບໍ່ ນ້ຳຫຍັງ? ນ້ຳຝົນນີ້ແຫຼະ. ເປັນນ້ຳຝົນບໍ່? ແມ່ນ ເອົາກະຖັງມາໄວ້ ເປັນນ້ຳຝົນ ນ້ຳຫຍັງຕ່າງໆແຫຼະ. ນີ້ ໂດຍ. ບ່າວວີມັກອ້ອຍໂຕນີ້ ມັນເປັນອ້ອຍສີແຫຼະ. ນີ້ ກິນໄດ້ບໍ່? ໄດ້. ຢາກກິນຢູ່ຈັກມື້ກ່ອນ ຊິລອງກິນເບິ່ງ. ອ້ອຍດຳ. ອ້ອຍດຳ ມັນແຊບຢູ່ບໍ່ລະ? ແຊບ. ແມ່ນບໍ່? ໃນສວນນີ້ມີຫຍັງແຊບ? ບໍ່ຮູ້ແຫຼະ. ແມ່ນບໍ່? ກະມີຫຼາຍ ມີໝາກບວບນຳ. ໂດຍ. ເອົ້າ ກິນໄດ້ບໍ່? ແລ້ວກໍມີໝາກແຂ້ງ ອັນນີ້ແມ່ນໝາກແຂ້ງ ເອີຍ ຊິລອງກິນເບິ່ງ. ມັນຂົມນະ. ຂົມ ຂົມ. ແລ້ວກໍມີໝາກພິກ ໃນສວນນີ້ກໍເວົ້າງ່າຍໆກໍເປັນ ອັນນີ້ເຄືອໝາກຖົ່ວແມ່ນບໍ່? ເປັນໝາກແລ້ວບໍ່? ໂດຍ. ມັນເປັນໝາກແລ້ວ? ຍັງ. ອັນນີ້ແມ່ນເຄືອໝາກຖົ່ວພໍ່ແມ່ພີ່ນ້ອງ ມັນເປັນສວນແບບໄວ້ປູກແບບຜັກຫຍ້າເນາະ ແນວກິນເນາະ. ໂດຍ. ແຕ່ວ່າມັນຖາມວ່າຄົບບໍ່ ມັນກໍໂອເຄເດ້ ຖ້າວ່າເຮົາມີສ່ຳນີ້ຫັ້ນນະ. ເຄືອໝາກພິກນີ້ກໍບໍ່ໄດ້ຊື້ແລ້ວຕະຫຼາດນີ້ເນາະ. ແມ່ນ. ໝາກພິກ ໝາກແຂ້ງ ໝາກເຂືອ ຕົ້ນໝາກຫຸ່ງກຳລັງຂຶ້ນດອກໄປພີ່ນ້ອງ. ໂດຍ. ໃນສວນນີ້ດົນແລ້ວບໍ່ລະ? ດົນແລ້ວ. ດົນແລ້ວແມ່ນບໍ່? ແມ່ນ. ແຕ່ວ່າຕົ້ນໝາກຫຸ່ງຫາຢູ່ນັ້ນ ຕະບ່ອນເຮົາເອົາໄປຕຳ ມັນຢູ່ຕົ້ນສູງໆພຸ້ນ. ໂດຍ. ກະໄດ້ກິນຕະຫຼອດຢູ່ພໍ່ແມ່ພີ່ນ້ອງ. ເຂົາເຈົ້າຂາຍຫຍັງ? ບໍ່ໄດ້ຂາຍ. ເຂົາເຈົ້າໄປໃສ? ມາແຕ່ຫາກິນ. ໂອ້ ຫົວສີໄຄມັນກະ ຫຸດຫົວສີໄຄ. ລະວັງເດີເວີຍ. ເຈົ້າຈັບບໍ່ໄດ້ຂຸດ. ເອົາຕົວໃດລະ? ມັນຢູ່ໃນບໍ່? ບໍ່ ບໍ່ ສ່ຳກັນ. ກຳລັງຊິເອົາຫົວສີໄຄ. ມັນເອົາຫຼາຍບໍ່ ມັນຈຶ່ງໄດ້ນີ້? ແມ່ນ. ຂຸດເອົາຫຼາຍບໍ່? ບ່າວຍາວວ່າຊິຕຳໝ້ຽງ ຕຳໝ້ຽງກິນວ່າຊັ້ນ ກໍເລີຍວ່າໄດ້ມາເອົາຫົວສີໄຄຢູ່ສວນນີ້. ຕ້ອງເອົາແຕ່ໂຕໃຫຍ່ໆບໍ່ ມັນຈຶ່ງໄດ້? ແມ່ນ. ເອົາຕົ້ນໜຶ່ງເລີຍເດ້ເຈົ້າກະ. ບໍ່ໄດ້ໃດ. ເປັນຫຍັງ? ມັນກະຕາຍເບິດເລີຍ. ອຸ້ຍ ມັນປູກງ່າຍໆໜຶ່ງ. ບໍ່ໄປ. ເມື່ອຍ ດຶງຄືເມື່ອຍເນາະ. ເບິ່ງຫາ ຫົວສີໄຄ ຫອມເນາະ. ນີ້ ເປັນນຳຄົນຂຸດບໍ່ວະ ຫຼືເປັນນຳຫົວສີໄຄວະ? ບໍ່. ເປັນນຳຫົວສີໄຄ. ແມ່ນບໍ່? ແມ່ນ. ຄົນຂຸດໄດ້ຫອມຢູ່ບໍ່? ບໍ່ຮູ້ແຫຼະ. ແນ່ ແນ່. ໂອ້ຍ. ຊ່ວງນີ້ຢາກອ່ອຍໆເດ້ ຊ່ວງແບບເພິ່ນຢາກເວົ້າແບບ ເວົ້າແບບໃດວະ? ເວົ້າແບບເພິ່ນມັກເວົ້າແຫຼະ. ແບບໃດ? ແຕ່ວ່າຊ່ວງນີ້ແບບຢາກອອກໂຕໜ້ອຍໜຶ່ງເດ້ ຊ່ວງນີ້ເພິ່ນໄດ້ ແຕ່ບ່າວບີວ່າຄືຊິຮຽບຮ້ອຍແລ້ວ ມັກບ່າວບີແລ້ວນີ້ ເບິ່ງຄັກແລ້ວ. ໝັ້ນໃຈເລີຍ ໝັ້ນໃຈຂະໜາດເນາະ. ຈັກໜ້ອຍກໍເຂົ້າໂຮງຮຽນແລ້ວ ໂອ້ຍ ຄິດຮອດແລ້ວ ເຂົ້າໂຮງຮຽນແລ້ວ ໄປໂຮງຮຽນແລ້ວ ມາຫາໄດ້ແຕ່ຍາມມື້ແລງແລ້ວເນາະ ບັດນີ້ເນາະ. ເດືອນໃດເຂົ້າໂຮງຮຽນນີ້? ເດືອນໜ້ານີ້ແຫຼະ. ມາຫາໄດ້ຍາມໃດນີ້? ບໍ່ ເລີກຮຽນພຸ້ນແຫຼະ. ຈັກໂມງເລີກຮຽນ? 4 ໂມງ. ປາໂທ້ ມາຫາໄດ້ແຕ່ຍາມມື້ແລງເດີພໍ່ແມ່ພີ່ນ້ອງ. ຕອນເຊົ້າແມ່ນ ຄັນຢາກມາຫາກໍຕ້ອງຕື່ນ 4 ໂມງເຊົ້າ 5 ໂມງແຫຼະຈຶ່ງມາໄດ້ເນາະ. ແມ່ນ ເພາະວ່າຕ້ອງໄປໂຮງຮຽນແຕ່ເຊົ້າເດ້. ໂດຍ ກໍບໍ່ເປັນຫຍັງດອກເນາະ ໄປຫາຢູ່ໂຮງຮຽນກໍໄດ້. ຊິໄປເຝົ້າຢູ່ໂຮງຮຽນພຸ້ນແຫຼະ. ກ້າໄປ ເອົາ FC ຢາກມີ EP ທີ່ວ່າໄປໂຮງຮຽນບໍ່? ລອງຄອມເມັນມາເດີ. ຖ້າວ່າຢາກມີ ດຽວບ່າວບີຈັດໃຫ້ ບ່າວບີບໍ່ຍາກ ຂໍມາຈັດໃຫ້ເລີຍ. ພໍລະຕິ? ບໍ່ຮູ້ແດ່ ບໍ່ເຄີຍເຮັດ. ເອົາອີກກໍໄດ້ໜ້ອຍໜຶ່ງ. ຂໍມາຈັດໃຫ້ເດີພໍ່ພີ່ນ້ອງ. ໄປຮັບນ້ອງໂບຢູ່ທີ່ໂຮງຮຽນ. ຢາກມີ EP ນີ້ບໍ່? ເຂົາເຈົ້າໃສ່ ເຈົ້າກ້າໃຫ້ອ້າຍໄປຮັບບໍ່ຢູ່ໂຮງຮຽນ? ກໍໄປ ຊິເປັນຫຍັງ? ແມ່ນບໍ່? ຜູ້ບ່າວບໍ່ເຫັນຕິ? ບໍ່ມີ ບໍ່ມີ. ແມ່ນບໍ່? ມີແຕ່ໃຜ? ມີແຕ່ອ້າຍບີ. ນ່າ ຊ່ວງນີ້ເນາະ. ໂອ້ ໝາກເຂືອເວີຍ ຂ້ອຍເຫັນໝາກເຂືອ. ແມ່ນ ລາວຊິຕຳໃສ່ໝາກເຂືອນຳບໍ່? ຈັກເດ້ ຂ້ອຍບໍ່ເຄີຍກິນ. ພໍແລ້ວ ພໍແລ້ວ ໄປ ພໍແລ້ວເນາະ. ນີ້ ອັນນີ້ກໍຄືຫົວຊິງໄຄທີ່ເຮົາໄດ້ມາ ພໍ່ແມ່ພີ່ນ້ອງ. ບໍ່ຫຼາຍເດ້ ຄືເຮົາລະ. ອຸ້ຍ ໄປ ກໍຖືວ່າປະມານນີ້ແຫຼະ. ສວນນີ້ກໍເປັນດິນເພິ່ນ ແຕ່ວ່າມາຂໍປູກໃສ່ແມ່ນບໍ່? ໂດຍ. ໂອ້ ໄດ້ດິນສ່ຳນີ້ເປັນລ້ານບາດ ຜູ້ຈັກດິນຕອນນີ້ ມັນແຄມທາງເດ້. ແມ່ນ ກວ້າງເຕີບຢູ່ເດ້. ສວນຫຼັງບ້ານວ່າໂບວ່າ. ໄປ ເຈົ້າບ່າວຍາວເພິ່ນຊິຕຳ ເພິ່ນວ່າຊິຕຳຫົວຊິງໄຄນີ້ແຫຼະ ໃຫ້ ຊິຕຳສູ່ກິນເພິ່ນວ່າ. ໄດ້ບໍ່? ປະຕູກະເນາະ. ໂອ້ ຕ້ອງໃຊ້ເປັນປະຕູຣີໂມດ ພໍ່ແມ່ພີ່ນ້ອງ. ນີ້ ຕົວນີ້ເດ້. ຄືວ່າເອົາອັນນີ້ໃສ່ກ່ອນ ແບ້ເຂົ້າ. ແບ້ເຂົ້າ. ແມ່ນ ໝຸ່ນໄປແລ້ວເນາະ ຄັນແມ່ນໄດ້ເຂົ້າເນາະ. ອັນນີ້ເດ້ ອັນນີ້ຄືລະຫັດສຸດທ້າຍ ເອົາໄວ້ນີ້. ຄັກເວີຍ ເປັນປະຕູຣີໂມດ. ປະ ໂອ້ ຄົນມາຊື້ເຄື່ອງຫຼາຍເນາະ. ຕອນນີ້ກະຊິອອກໄປສັ່ງເຄື່ອງ ແລ້ວກະຊິໄປສະຫວັນນະເຂດ ໄປຫານ້ອງໆຫຼ້າຂາຍກ້ອຍສອງຄົນຫັ້ນ ໄປພີ່ນ້ອງ. ປະມານນີ້ແຫຼະ ສຳລັບມື້ນີ້ຫັ້ນນະ. ຄືຊິບໍ່ໄດ້ຂຶ້ນໄປທາງ ມື້ໜ້າພຸ້ນແຫຼະ ຈຶ່ງຊິໄປຫາສາຍຟ້າ ຊິເອົາເຄື່ອງໄປໃຫ້ເພິ່ນ ເພາະວ່າມີແມ່ໃຈດີຝາກເຄື່ອງມາໃຫ້ເພິ່ນນຳ. ອັນນີ້ກໍຄືຄົນມາຊື້ເຄື່ອງ ພໍ່ແມ່ພີ່ນ້ອງ. ໂດຍ ໄດ້ຂາຍຫຍັງແດ່ແມ່? ຂາຍກາເຟນົມ. ຂາຍກາເຟ. ໂດຍ ຂາຍດີບໍ່? ໄດ້ຂາຍກົງເລີຍມື້ນີ້? ເອີ ໄດ້ຂາຍ ຮະ? ເຈັດໄປເທົ່າແລ້ວ. ເອີ ໄດ້ຂາຍດີຢູ່ເນາະ. ເອີ ໄດ້ຂາຍດີ. ໂອເຄ ໄປ ປາໂບ ປະ ເອົາ ຜູ້ແລເອົາຄົກເອົາຫຍັງໄປຕູບນ້ອຍຄອຍຮັກເຮົາ. ຝົນຊິຕົກແລ້ວ ພໍ່ແມ່ພີ່ນ້ອງເອີຍ. ມາແລ້ວ ມາແລ້ວ ພໍ່ແມ່ພີ່ນ້ອງ. ກຽມ ດຽວຊິຊອຍຊິຫຍັງກ່ອນ ຈຶ່ງໃຫ້ບ່າວຍາວເພິ່ນຕຳສູ່ກິນ ຫຼືວ່າເຈົ້າຊິຕຳສູ່ກິນບໍ່? ຕຳບໍ່ແຊບ. ຕຳບໍ່ແຊບ. ຍາມອີກເຈົ້າ. ຕຳບໍ່ແຊບໄດ໋ຍາວ. ຕຳບໍ່ແຊບ ມັນຕ້ອງໄດ້ຊອຍບໍ່ນີ້? ແມ່ນ ມັນຕ້ອງ ໂອເຄ ພໍ່ແມ່ພີ່ນ້ອງເອີຍ ດຽວຕອນນີ້ເຮົາກຳລັງຊິພາກັນຊອຍອັນນີ້ກ່ອນ. ເບິ່ງ ດຽວຂ້ອຍເຊັດໃຫ້ເບິ່ງເດີ. ຂ້ອຍເປັນພໍ່ຄ້າຂາຍຕຳເດ້. ເຈົ້າຕຳໝາກພິກໄປເຈົ້າເອີຍ. ດຽວຂ້ອຍຊອຍເອງ. ປົງນີ້ໄດ້ບໍ່? ເປື້ອນບໍ່ວະ? ບໍ່ ໃສ່ໂລດ. ມັນຕ້ອງໄດ້ຊອຍນ້ອຍໆເນາະ. ແມ່ນ. ໄດ້ຢູ່ນີ້. ໃສ່ເຜັດດິບໄດ້ບໍ່? ໄດ້. ບໍ່ມີໝາກເຜັດແຫ້ງ. ມັນຕ້ອງມີຄຽງນະ ທີ່ຢ່າມັນໄດ້ຢູ່. ຕຳໝ້ຽງ ພໍ່ພີ່ນ້ອງ. ບໍ່ມັກປານໃດດອກ ບ່າວວີກະ. ເຈົ້າມັກຢູ່ບໍ່? ບໍ່ ປານໃດ. ຮະ? ບໍ່ປານໃດ. ມັກຫຍັງຫຼາຍທີ່ສຸດຊະ? ບໍ່ ມັກເຈົ້າ. ນັ້ນ ໂອ້ຍ ເວົ້າຫຍອກຊື່ໆ ບໍ່ເວົ້າອີ່ຫຼີໂລດແຫຼະ. ບໍ່ເວົ້າຫຍອກກໍຢ່າ ເວົ້າອີ່ຫຼີໂລດ. ບໍ່ເວົ້າຫຍອກ. ຮັກອີ່ຫຼີບໍ່? ຈະເວົ້າໃຫ້ກັນດີໃຈແມ້ເຮີ້ຍ. ກຳລັງຊອຍພໍ່ພີ່ນ້ອງ. ໃສ່ກະທຽມນຳບໍ່? ແມ່ນເນາະ. ບໍ່ຮູ້ເດ້. ຝົນກໍຊິຕົກແລ້ວຕອນນີ້ກະ. ໃສ່ຫຼືບໍ່? ບໍ່ໃສ່ກໍໄດ້. ເຈົ້າບໍ່ເຄີຍຕຳບໍ່? ໃຫ້ ອ້າຍຍາວ ເຈົ້າຊິໃຫ້ໃຜຕຳນີ້? ແມ່ນບໍ່? ປຸງ ຄັນເຮົາຕຳບໍ່ແຊບ ມັນປຸງຫຍັງແດ່ ອ້າຍຍາວ? ອ້າຍຍາວ ໃສ່ປາແດກ ໃສ່ໝາກນາວ. ເຈົ້າປາແດກມານຳບໍ່? ເອົາມາ. ມັນກໍຄ້າຍໆເຮັດແຈ່ວແຫຼະແມ່ນບໍ່? ມັນກໍຄ້າຍໆຕຳບັກຫຸ່ງແຫຼະບໍ່? ຄືກັນ. ໂດຍ ໂດຍ. ອ້າຍຍາວຊິເຮັດບໍ່? ຕຳໂລດນະ ລາວຍັງຕັດຄລິບຢູ່. ຝົນກໍຊິຕົກແລ້ວພໍ່ພີ່ນ້ອງ. ດຽວຝົນຕົກນີ້ບໍ່ໄດ້ ເຫັນເອົານີ້ບໍ່ໄດ້ເລີຍ. ມີໝາກກະທິນນຳບໍ່? ມີຢູ່. ໃສ່ກະທຽມບໍ່ ອ້າຍຍາວ ຫຼືບໍ່? ໃສ່ກໍໄດ້ລະ. ເຈົ້າມັກເຮັດກິນຕະຫຼອດບໍ່? ບໍ່. ເຮັດຢູ່. ເຮັດຫຍັງແດ່? ຫຼາຍຢ່າງຢູ່ ແຕ່ດຽວນີ້ບໍ່ຄ່ອຍໄດ້ເຮັດດອກ. ເປັນຫຍັງ? ແມ່ເຖົ້າເຮັດ. ແມ່ເຖົ້າເຮັດ. ແມ່ນ. ຈະເຮັດ ເປັນຫຍັງເຈົ້າຄືບໍ່ເຮັດ? ອ້າວ ກໍຊິເຮັດແຫຼະ ບາງເທື່ອລາວກໍເຮັດແລ້ວກ່ອນຫັ້ນນະ. ແມ່ນບໍ່? ລາວເຮັດ. ໄດ້ຢູ່ບໍ່ນີ້? ແບບນີ້ພໍຊິໄດ້ຢູ່ບໍ່? ຮະ? ພໍຊິໄດ້ຢູ່ບໍ່ແບບນີ້? ແມ່ນ. ພໍຊິໄດ້ ພໍຊິໄດ້ເປັນແຟນເຈົ້າຢູ່ບໍ່? ຊອຍສາມອັນກໍໄດ້ເວີຍ. ມື້ໃດເຂົ້າໂຮງຮຽນ? ວັນທີ 1 ເດືອນ 9. ມື້ໃດໄປຊື້ເສື້ອ? ຮະ? ໄປຊື້ເສື້ອມື້ໃດ? ເສື້ອບໍ່ໄດ້ຊື້. ເປັນຫຍັງ? ນຸ່ງຕົວເກົ່າ. ນຸ່ງຕົວເກົ່າ? ແມ່ນ. ນີ້ແຫຼະ ຊື້ສິ້ນຫັ້ນແຫຼະ. ຊື້ສິ້ນຈັກໂຕ? ສອງ ແຕ່ຍັງບໍ່ໄດ້ຊື້. ສອງໂຕ. ມື້ໃດໄປຊື້? ຍັງບໍ່ຮູ້ ຖ້າເງິນເດືອນນີ້ແມ່ອອກພຸ້ນແຫຼະ. ຖ້າເງິນເດືອນອອກ. ແມ່ນ. ໂຕໃດສິ້ນດຽວນີ້? ຈັກ ດຽວບໍ່ໄດ້ ບໍ່ຮູ້ປານໃດ. ມ.7 ເນາະເຈົ້າເນາະ ປີສຸດທ້າຍ. ໂດຍ. ຮຽນຈົບແລ້ວເຮັດແນວໃດບັດນີ້? ຮຽນຈົບແລ້ວເອົາຜົວບໍ່? ບໍ່ໄດ໋. ເປັນຫຍັງ? ກະວ່າຍັງດົນບໍ່ຈຶ່ງຊິເອົາຜົວ? ໂອ້ຍ ຍັງບໍ່ໄດ້ຄິດດອກເລີຍ ເນາະ. ເຮົາຍັງນ້ອຍຢູ່ເນາະ. ແມ່ນ. ຄິດໄປຫຍັງ ດີລະ. ຕັ້ງໃຈຫາເງິນ ຕັ້ງໃຈຮຽນລະ. ໄປໂຮງຮຽນ ເທໃຫ້ເບິດເລີຍກະເທີນລະ. ບໍ່ ມັນແກ່ຫັ້ນນະ. ເອີ ມັນແກ່ຮະ. ເອົາແຕ່ທາງໜ້າ. ເຈົ້າບໍ່ມັກແກ່ບໍ່? ບໍ່. ມັກແບບໃດ? ມັນຫຍາບ. ແບບອ້າຍນີ້ຫຍາບບໍ່? ບໍ່ຮູ້ແຫຼະ. ມາແລ້ວ. ບໍ່ມັກແກ່ ມັກປະມານນັ້ນ 21 22 ປີນີ້ແຫຼະເນາະ. ພໍດີເລີຍ ສ່ຳນີ້ບໍ່ຫຍາບເດ້. ຫຍັງກໍ? ບໍ່ມັກແກ່ລາວວ່າ ມັກອ່ອນ. ໃສ່ບັກນາວບໍ່ຍາວ? ຕຳເລີຍຍາວເລີຍ ເຮົາຕຳໝາກເຜັດແລ້ວ. ເຈົ້າເລີຍ ໃຫ້ກິນເຫັດກິນເກັ່ງ. ບໍ່ຮູ້ວ່າກ້ອງເຫັນບໍ່? ລັອກໜຶ່ງເດ້. ບ່າວຍາວມາແລ້ວ ພໍ່ພີ່ນ້ອງ ຄົນດັງ ຄົນດັງ. ເອົາເຜັດ ເອົາເຜັດ ອັນນີ້ເຮົາບໍ່ມີເຜັດແຫ້ງ. ເປັນຫຍັງ? ເຊົາແລ້ວຕິອ້າຍ? ເຊົາແລ້ວນ້ອງ. ເຊົາແລ້ວບໍ່? ເຊົາແລ້ວ. ບໍ່ແລ້ວ. ດີໃຈນຳຫຼາຍໆ. ເພິ່ນກໍມີອັນສຸຂະພາບບໍ່ຢາກດີໜ້ອຍໜຶ່ງ ພໍ່ພີ່ນ້ອງ. ໂດຍ. ກໍດີແລ້ວ ເຊົາ. ໝາກຂໍຍັງຢູ່ເດ້. ຂໍກໍຍັງບໍ່? ອັນນີ້ກິນກັບໝາກ ນີ້ຢາກກິນ ໝາກແຮ່ຫັ້ນ ໝາກກະຕຸ່ມແຮ່ນັ້ນ. ໝາກຖົ່ວແຮ່. ເອີ ໝາກຖົ່ວແຮ່. ມັນບໍ່ມີຕິ. ເອີ ກິນແຊບ. ມັນບໍ່ມີ. ນີ້ ກິນກັບໝາກແຮ່ນະ. ພໍແລ້ວ. ເຄີຍປູກຢູ່ແຕ່ມັນ ແມ່ນເບິດເລີຍ ເສຍດາຍມັນ. ບາງທີຄົນມາເດ້ ເພິ່ນກໍຢາກນຳເຮົາ. ໃຜຢາກ? ເຮົາຍັງມີຫຼາຍຄົນ ຍັງອ້າຍບຸນສາລາ ອ້າຍບຸນບ້ານປ່າ ແລ້ວກໍພໍ່ເຮົາ ຈັກໜ້ອຍລາວກໍມາ. ເຮົາຈະມາແຕ່ບໍ່ຄືນນະ. ຈັກໜ້ອຍລາວກໍອອກມາແລ້ວນີ້. ລາວເວົ້າບໍ່? ເຮົາຊິໄປຊື້ນຳມາຖ້າອ້າຍ. ຊື້ຫຍັງ? ຊື້ລາຊີ້ນບໍ່? ບໍ່ ໄປສັ່ງເຫຼັກມາ. ຊອບໄປສັ່ງເຫຼັກ. ກິນກະເບິ່ງ ດຽວເບິ່ງກ່ອນພໍ່ແມ່ພີ່ນ້ອງ. ຝົນກໍຊິຕົກແລ້ວນີ້. ອ້າວ ພີ່ນ້ອງເອີຍ ນ້ອງເຈ້ນ້ອຍ ນ້ອງເຈ້ນ້ອຍ ເບິ່ງເຈ້ນ້ອຍແລ້ວກໍແລ້ວ. ມັນຂາຍແລ້ວເດີພີ່ນ້ອງເອີຍ. ເປັນແນວໃດ? ຮະ? ເປັນແນວໃດ? ເອົ້າ ບໍ່ໄດ້ກ້າກິນເດ້ນະ ລາວເຮັດກິນ. ຮະ? ລາວເຮັດກິນ ຂ້ອຍບໍ່ໄດ້ກ້າກິນເດ້ ຂ້ອຍໂດນມາແລ້ວເດ້. ໂດນມາແລ້ວ ໂດນແລ້ວ ມາແລ້ວ. ໂອ້ຍ ແລ້ວເຮັດເມນູຫຍັງ? ຮະ? ເມນູຫຍັງ? ຈັກເມນູຫຍັງ ຮູ້ຈັກບໍ່ເຄີຍກິນມາແລ້ວ. ແຊບພີ່ນ້ອງເອີຍ ເກືອບກືນບໍ່ລົງ ປາດຄໍຍາວໆລົງວະ. ເຮັດກິນບໍ່ເປັນ ເຈ້ນ້ອຍນະ ແມ່ນບໍ່? ໃນເຮືອນເຮົາບໍ່ໄດ້ເຮັດກິນໃດ ມີແຕ່ສ່ວນຫຼາຍຊື້ ຈະຊື້ກິນ ໂອ້ຍ ກັບກິນໃຜກິນມັນຫັ້ນນະ. ແບບໃຜກໍໄປວຽກເດ້ ຕື່ນມາກໍໄປໃຜໄປລາວ ແລ້ວກໍໄປກິນທາງໜ້າພຸ້ນແຫຼະ. ສູ້ອ້າຍບໍ່ໄດ້ດອກ ເລື່ອງເຮັດກິນ ມັນແບບ ວ່າຂ້ອຍກໍວ່າຂ້ອຍຜູ້ໜຶ່ງເດ້ ເລື່ອງໂນນໜຶ່ງ. ຄັນເຮັດກໍຈະ ອ້າວ ເຮັດກໍເຈົ້າໄດ້ກິນຄົນດຽວແລ້ວ ເພາະວ່າຄົນອື່ນກໍໄປເບິດເລີຍນະ. ກໍເລີຍແບບບໍ່ໄດ້ເຮັດນະ ມີແຕ່ຄືເຮົາໄປ ເຮົາກໍໄປກິນທາງໜ້າຢ່າງເงี้ຍ ຈະບໍ່ໄດ້ ມັກແບບໃດ ໄປສູ່ກິນ. ເຮັດແບບເຜັດ ຜັດ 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 ຜັດກົບ ຢຳກົບ ໂອ້ໂຫ ຢຳງູສິງ ຢຳງູສິງ ຢຳຕົ້ມອຶ່ງ. ຕາຢ້ານແທ້ວະ ກິນແຕ່ແນວຕາຢ້ານນະເຈົ້າເນາະ. ເຄີຍກິນງູບໍ່? ເຈົ້າເຄີຍກິນບໍ່? ເປັນຫຍັງ? ບໍ່ກ້າ. ເປັນແຟນອ້າຍບໍ່? ເອີ ໂອ້ໂຫ ແມ່ງມາຫາຕົວເອງຢູ່. ຊ່ວງນີ້ແບບຢາກອອກໂຕແຮງໄດ໋ເພິ່ນໄດ໋ ເຮົາວ່າຄືຊິມັດໃຈໄດ້ແລ້ວ ເຮົາເບິ່ງນີ້. ເຈົ້າວ່າແນວໃດ? ເຈົ້າວ່າແນວໃດ? ເອີ ຄືຢູ່ ອ້າຍວ່າຄືຢູ່ ແຕ່ເຫັນຫຼາຍຢ່າງຢູ່. ເຫັນຫຼາຍຢ່າງຢູ່ເນາະ. ເອີ ແນວບໍ່ເຄີຍເຫັນກໍໄດ້ເຫັນ. ວ້າ ຊ່ວງນີ້ເພິ່ນແບບ ໂອ້ ເອົາໃຈເປັນພິເສດເດ້ຊ່ວງນີ້. ສົງໄສຢ້ານຮ້ານບໍ່ແລ້ວບໍ່ເນາະ? ແລ້ວຢູ່ດອກເອີຍເນາະ. ຍັງບໍ່ໄດ້ເວົ້າຫຍັງ. ແລ້ວຢູ່ ແລ້ວຢູ່. ແຕ່ຊອຍໃຫຍ່ແທ້ເອີຍ. ພໍແລ້ວຊະ. ເອົາ ຊິໃສ່ແກງບໍ່ ຊິຕຳນີ້. ມາເບິ່ງ ເບົາຍາວ ຕຳບໍ່? ເບົາຍາວ Channel ຕຳເຮີ້ຍພີ່ນ້ອງ. ປ້າ ເປັນນົວພີ່ນ້ອງປ້ອງປາຍ. ເອົາ ກໍເບິ່ງຫົວສິງໄຄແດ່. ໂພດໂພເນາະ. ໂອ້ ເອົາໄປຕຳຫຍັງ? ໂອ້ ເບົາຍາວ. ເອົາ ມັນຊິອັນນັ້ນ. ໃສ່ຫຍັງເອີຍ? ອີກແລ້ວເບົາຍາວນີ້. ເອີ ອໍ ໂຕ ງາມໆໆ ຈານນີ້ງາມຫຼາຍ. ໂອ້ ໃສ່ກະປິນຳບໍ່ເອີຍ? ບໍ່ເຄີຍເທື່ອ. ໃສ່ກະປິບໍ່ເອີຍ? ເອົາມາຊື່ໆ. ໃສ່ໃຈບໍ່ໄດ້ບໍ່? ໂອ້ຍ ວີເນາະ. ເອີ ແມ່ແກ້ມເປັນເວິນ ໄດ້ເດີນຢູ່ບົນຫາດຊາຍ ເປັນລູກສາວໃຜຄືມາງາມແທ້ລະ ໜ້າຕາແບບນີ້. ຢ່າ ຢ່າ ຢ່າ. ໂອ້ ມື້ໃດຊິແຫຼກເນາະ? ມື້ໃດ ແຮງເລີຍ. ມື້ໃດຊິແຫຼກ? ແລ້ວມື້ໃດເຈົ້າຊິມີໃຈວະ? ບໍ່ມີ ມີແຕ່ເຫັດຜົງ. ເຫັດຜົງກໍໄດ້ ຢູ່ໃນເຫັດຜົງ. ເອີ ບໍ່ ມັນ ປາໂທ້ ເບົາຍາວ Channel ແມ່ນໆ ແຕ່ງສີ 7 ນາທີ ອັນ 1,100 ພໍ່ພີ່ນ້ອງ. ປາໂທ້ ຝາກນີ້ເດີ ຝາກນີ້ເດີ ເບົາຍາວ Channel ເດີ ພໍ່ພີ່ນ້ອງເດີ. ເອົາເຫັດຜົງມາແທນແລ້ວ. ເອີ ອັນ ເຮົາກໍ ດຽວໆ ເຮົາໄປເອົາກ່ອນເດີຊະ. ເອີ ໂອເຄ ໄປເອົາໂລດ. ດຽວນ້ອງເພິ່ນໄປເອົາອັນນັ້ນກ່ອນ. ເປັນແນວໃດຄວາມຮູ້ສຶກ? ຄວາມຮູ້ສຶກແບບໃດລະ? ແບບມື້ນັ້ນແຫຼະ ເຈົ້າລົ້ມນະ. ທີ່ອັນ ທີ່ລົ້ມ ແມ່ນ. ເອີ ລົ້ມເດ້ມື້ນັ້ນ. ຕົກໃຈ ຕົກໃຈແຮງບໍ່? ຕົກໃຈຢ້ານ ຢ້ານຫຍັງ? ໂທລະສັບ ໄມ. ແມ່ນແຫຼະ. ເອີ ໄມເຮົາກໍ ເຮົາວ່າມັນທົນນ້ຳແຫຼະ ໄມເຮົາ ໄມເຮົານີ້ສຸດແລ້ວ ເຮົາວ່າ ຈຸ່ມຄັກອີ່ຫຼີມື້ນະ ຈຸ່ມເບິດສາມໂຕເລີຍ ທັງແມ່ທັງລູກ. ສາມໂຕເລີຍ. ແມ່ນ ບໍ່ເປັນຫຍັງ. ດຶງມານີ້ກໍດຶງມາຍາວ. ອໍ ໂຕ ສາມປີກ ສາມປີກ ເພິ່ນຈະດຶງໄດ້. ຄັນບໍ່ໄຫຼນີ້ເຈົ້າດຶງໄຫຼລົງໄປເລີຍເນາະ ມັນມື່ນອີ່ຫຼີນັ້ນນະ ກັບນ້ຳ ບໍ່ໄຫຼ ນ້ຳມັນແຮງເດ້ ແຕ່ວ່າຊິປຽກຫຼາຍກວ່ານັ້ນເນາະ. ແມ່ນ ແຕ່ຊິປຽກ ມັນຊິປຽກຫຼາຍກວ່ານັ້ນ ແບບເຈົ້າຊິຈົມເລີຍນະເນາະ. ແມ່ນ ອາດຊິໝົດລົງໄປໝົດເລີຍນະ ເບິດໄມນະ. ເຫັນບໍ່ ລະວັງໂທລະສັບ ພະຍາຍາມຢື້ຂຶ້ນນະ. ແມ່ນແຫຼະ ບັດນີ້ອັນນີ້ຄືເປົາບາດນີ້. ເງິນກໍຍັງບໍ່ແຫ້ງຊ້ຳບໍ່? ເງິນຍັງ ແຕ່ກໍຢ່າແຫຼະ ມັນບໍ່ໄດ້ມີ ກໍບໍ່ໄດ້ເປັນຫຍັງ. ແມ່ນແຫຼະ ບໍ່ໄດ້ມີຫຍັງເສຍຫາຍ. ໂດຍ ກໍແລ້ວບໍ່? ມາ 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 ໄປພີ່ນ້ອງ ຕະກີ້ນີ້ກໍຖາມອ້າຍເພິ່ນເນາະ ຄວາມຮູ້ສຶກເປັນແນວໃດ? ໃສ່ ໃສ່ອີກ ຄືຄວາມໝາຍວ່າອີໄຂ່ມັນມີລົດຊາດ ໂດຍ ເຜັດຢູ່ແລ້ວພີ່ນ້ອງ ມັນເຜັດໃນໂຕມັນຢູ່ແລ້ວບໍ່? ແມ່ນເລີຍ ຕຳແດງໆເດ້ ບີເອີຍ ໃສ່ ມັນຕ້ອງແຫຼກໆບໍ່? ຕຳແຫຼກໄປ ຕຳແດງໆເລີຍ ບໍ່ປານນັ້ນຕິໂບ ຢ້ານ ຢ້ານຫຍັງ? ຢ້ານມັນພຸ່ງເຂົ້າຕາ ສົບຕາ ສົບຕາອີກກໍໄດ້ ແນມຕາຂ້ອຍ ຄັນເຈົ້າຢ້ານ ເຈົ້າຊິຢ້ານຫຍັງ? ຈັ່ງໃດຂ້ອຍກໍຢູ່ຂ້າງໆເຈົ້າຢູ່ແລ້ວ. ວ້າ ຕຳ ຕຳເຂົ້າໄປໃນຫົວໃຈ ຂອງເທີ ໄດ້ໄໝ? ເມື່ອຍໄໝຄົນດີ ມີພີ່ເປັນແຟນ. ໂອ້ ບ່າວຍາວໄດ້ຄັກແລ້ວນີ້. ຖ້າກິນນະ ຖ້າຄລິບບ່າວຍາວເດີພໍ່ພີ່ນ້ອງ ເພາະວ່າບ່າວບີມັນຄືຊິດົນແຫຼະ ມັນໃຊ້ເວລາຫຼາຍໂພດແຫຼະ. ຄືວ່າກັນເນາະ ໂດຍ ເພາະວ່າມັນ ແມ່ນ ແລ້ວຕໍ່ຄລິບບ່າວຍາວເດີ ສຳລັບໃຜທີ່ວ່າຢາກເຫັນບ່າວບີກິນຫຳໝາກມີ້ຄັ້ງແລກເນາະ. ເອົາ ເຈົ້າບໍ່ໄດ້ກິນບໍ່? ເວົ້າອີ່ຫຼີໄດ໋ນີ້ ຄັ້ງແລກໄດ໋. ອໍ ກິນໝາກຖົ່ວແຮ່ຢູ່ ແຄ່ໝາກມີ້ໂຕມັນເປັນສຸກນະກິນ ກິນແບບນີ້ບໍ່ກິນ ເຮົາຊິກັດແບບໃນຄລິບເລີຍ ເຮົາຊິກິນແບບຄາຕົ້ນເລີຍ. ເຮັດ ເຮັດ ໄດ້ ໄດ້ ໃຫ້ນ້ອງໂບເຮັດ. ເຈົ້າກ້າກິນບໍ່? ກິນໄດ້ຢູ່ ຂ້ອຍກ້າກິນ ເຈົ້າກໍຕ້ອງກິນ. ແລ້ວບໍ່ວ່າກໍບໍ່ກິນແລ້ວເນາະໂບເນາະ. ບໍ່ ອັນນີ້ມັນກິນໄດ້ຢູ່ ນີ້ມັນບໍ່ແມ່ນແນວໂຫດຮ້າຍເດ້. ມີດມາ ມີດມາ ໃສ່ໃຈໄດ້ບໍ່ເລີຍ? ວ່ານີ້ມີ ມີດ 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 ເອີ ປາແດກ ໃສ່ໜ້ອຍດຽວ ໃສ່ເບິດລະ ພໍແລ້ວ ພໍແລ້ວ ມັນເຄັມເດ້ ມັນຊິເຄັມເດ້. ອຸ້ຍ ໝາກນາວໃສ່ເບິດເລີຍເນາະ ໃສ່ເບິດບໍ່? ໃສ່ເບິດເລີຍ ໃສ່ ເປືອກກໍໃສ່ບໍ່? ແມ່ນ ຊອຍເປືອກມັນໃສ່ນຳ ຊອຍໜ້ອຍໆນະ ໄດ້ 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 ເຈົ້າຊິກິນເປືອກມັນບໍ່? ທຳມະດາ ຊິແຊບ ມັນຊິຫອມ ມັນຊິມີ ເບິ່ງ ເບິ່ງ ເຄັມແລ້ວ ມືມັນຊິສົ້ມແລ້ວນີ້. ສົ້ມຄັກໆ ເຮົາມາກິນກັບອັນນັ້ນເດ້ ມີຫຍັງເດ້ ແມ່ນບໍ່? ມັນຈະມີລົດຊາດແບບວ່າ ເປັນຕາກິນຢູ່ບໍ່? ເບິ່ງສີມັນນີ້ ຈັກແລ້ວ ຈະຕາມເຈົ້າ ມັນກິນໄດ້ເລີຍບໍ່ນີ້? ນ້ຳຕານໃສ່ແລ້ວ ໂອ້ ຂ້ອຍໃສ່ບັກຫຼາຍນີ້ ຄືວ່າຫວານ ກິນໄດ້ເລີຍບໍ່ນີ້? ບໍ່ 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 ເບິ່ງ ເບິ່ງ ຄຸຍເລີຍຫຍັງ? ໄດ້ເລີຍຫຍັງ? ເປັນນ້ຳຫົວຊິງໄຄເຮົາ ຫວານ ຫວານ ໂພດ ຫວານໂພດນີ້ນະ. ເອົາຄື ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ່? ມາຊິໃສ່ລົງມາ ໃຫ້ມັກກິນຫວານໜ້ອຍໜຶ່ງ ບໍ່ໜ້ອຍໜຶ່ງນະ. ຕຳ ຕຳດູບໍ່? ເຈົ້າຍວກ ຜູ້ຊາຍໄດ້ຍວກເນາະ ຜູ້ຍິງຍວກໄດ້ກັນເນາະ ໄດ້ຄືກັນ ຊິເປັນຫຍັງ? ໂອເຄເນາະ ຮຽບຮ້ອຍ ໄປພີ່ນ້ອງ. ອຸ້ຍ ໂອເຄ ຮຽບຮ້ອຍ ພໍ່ພີ່ນ້ອງ ຖືວ່າປະມານນີ້ເນາະ. ແຊບບໍ່ຍາວ? ຫວານບໍ່? ຫວານ. ພໍ ໃຜມາເຮັດນະເຮີ້ຍ? ແມ່ເຖົ້າຈ້າງ ຈ້າງເຂົາເຈົ້າບໍ່? ແມ່ນບໍ່? ແມ່ນ. ລາວຢາກໃຫ້ຫຼານເຮັດ ແພງອີ່ຫຼີເນາະ ເນາະ. ໂອເຄ ພໍ່ພີ່ນ້ອງ ຈັ່ງໃດກໍຖືວ່າປະມານນີ້ແລ້ວເນາະ ແລ້ວກໍບ່າວບີນອກເລື່ອງໜ້ອຍໜຶ່ງເດີ ພໍ່ພີ່ນ້ອງເດີ. ຈ້າ ຈ້າ ພໍດີສ້າງເພຈຂຶ້ນມາໃໝ່ເນາະ ນີ້ ຝາກປ້າລຸງໄປຕິດຕາມແດ່ເດີເນາະ ບ່າວບອບບີ້ແຟນເພຈເດີ ພໍ່ພີ່ນ້ອງເດີ. ກໍເປັນເພຈທີ່ເຮົາຫາກໍສ້າງຂຶ້ນມາໃໝ່ນີ້ແຫຼະ ຈັ່ງໃດກໍຝາກແດ່ເດີ. ໜຶ່ງບັດບອບບີ້ ບໍ່ເປັນຫຍັງດອກ ບ່າວ ແບບບອບບີ້ ແບບບ່າວນະ ມັນຄວາມຮູ້ສຶກແບບເຮົາຄ້າຍໆ ຄືວ່າເປັນຄົນໃຫຍ່ກະເດຍກະດອນ ແມ່ນບໍ່? ເຮົາກໍເລີຍແບບ ບາງທີເຮົາກໍຍັງຊິປ່ຽນຢູ່ເດ້. ບໍ່? ອ້າຍກໍຊິປ່ຽນກໍ ບໍ່ ເວົ້າອີ່ຫຼີເດ້. ກັບອີກຢ່າງຊື່ເຮົາມັນກໍອັນໃດເດ້ ມັນກໍມີສອງອັນຫັ້ນນະ ບອບບີ້ຊາແນວ ອີ່ຫຍັງມັນກໍໂອເຄຢູ່ເດ້. ບາງທີກໍຈະປ່ຽນຢູ່ແບບ ຄວາມຮູ້ສຶກແບບຄ້າຍໆ ແບບເຮົາກໍຍັງບໍ່ໄດ້ອັນຫຍັງຫັ້ນນະ ຍັງນ້ອຍຢູ່ເດ້. ບ່າວ ຄວາມໝາຍ ສ່ຳເຈົ້າຍັງໂອເຄເດ້ເນາະ ແມ່ນບໍ່? ໄດ້ ຫຼືວ່າແນວໃດກໍໄດ້ ແຕ່ວ່າ ໄດ້ ແລ້ວແຕ່ຄວາມມັກຂ້ອຍພີ່ນ້ອງເອີຍ. ບ່າວກໍໄດ້ ແລ້ວແຕ່ຄວາມມັກ ແມ່ນ ມັນກໍບໍ່ເປັນຫຍັງດອກ. ແຕ່ວ່າຊື່ເພຈນີ້ ບອບບີ້ແຟນເພຈເດີພີ່ນ້ອງ ເປັນພາສາໄທເນາະ. ຈັ່ງໃດກໍຝາກແດ່. ໂອເຄ ປະ ຮຽບຮ້ອຍແລ້ວ ກໍຖືວ່າຕຳຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເນາະ. ປະ ພໍ່ແມ່ພີ່ນ້ອງ ດຽວວ່າຍ່າງໄປເບິ່ງທາງນັ້ນກ່ອນ ຄືວ່າເຫັນໃຜມາເຮັດນັ້ນລະ. ຄົນໃນບ້ານ ບໍ່? ຄົນໃນບ້ານບໍ່? ໂດຍ. ໂອ້ ແມ່ເຖົ້າແພນຫຼານເຂີຍປານນັ້ນພຸ້ນບໍ່ເອີຍ? ບໍ່. ລາວເຫັນແບບຄົນ ລາວກໍບໍ່ໄດ້ເຮັດວຽກໃນຫັ້ນນະ. ໂອ້ ລາວກໍຢາກຈ້າງເນາະ. ໂດຍ. ມີຄົນມາເຮັດພໍ່ແມ່ພີ່ນ້ອງ. ບັດນີ້ຫັ້ນ ຄືວ່າແຫຼະເນາະ ເຮົາກໍ ຫາລູກຫາຫຼານມາເຮັດຊ່ອຍໃຫ້. ເອີ ພີ່ນ້ອງບໍ່? ເອີ ຫາລູກຫາຫຼານມາເຮັດເຮືອນແມ່ຕູ້ເພິ່ນຜູ້ນັ້ນແຫຼະລູກເອີຍ. ເຮືອນໂຕໃດນະ? ຮະ? ແມ່ຕູ້ໂຕໃດ? ອ້າວ ແມ່ຕູ້ຂາຍຜັກມື້ກີ້ນີ້ແຫຼະ ສອງຄົນເພິ່ນຢູ່ແຕ່ເພິ່ນຮູ້ກັນແຫຼະນີ້ແຫຼະ. ເອີ ແລະຫາເພິ່ນມາເຮັດຊ່ອຍ. ເອີ ຫາຢູ່ລາແຫຼະ ມາຊວນດິນຊ່ອຍແມ່ເຖົ້າເດ້. ເອີ ມາລະແມ່ໄປເກັບຜັກມາຂາຍແຕ່ລະມື້ນັ້ນ. ເອີຍ ເຮືອນລາວຢູ່ໃນໃສນະ? ນີ້ ດຽວພາ ໂຕມື້ເອົາເຂົ້າໄປໃຫ້ຫັ້ນເດ້. ໂອ້ ເຮືອນນະຮະ? ໂດຍ. ໂອ້ ຢູ່ແຕ່ສອງຄົນນີ້ ຫາກິນແນວນີ້ແຫຼະ ເຈົ້າກໍໄດ້ຢູ່ໄປ. ໂດຍ ກໍເລີຍອ້າຍເພິ່ນກໍເລີຍມາເຮັດຊ່ອຍ. ເອີ ອ້າຍເພິ່ນມາເຮັດຊ່ອຍ. ໂອເຄ ໂດຍ ເດ້ ກໍຖືວ່າເພິ່ນມາຂົນເຂົ້າພໍ່ແມ່ພີ່ນ້ອງ. ກໍຖືວ່າປະມານນີ້ແຫຼະ ຈັກໜ້ອຍ ບອບບີ້ກໍຊິອອກໄປສັ່ງເຫຼັກ ໄປຊື້ອີ່ຫຍັງຕ່າງໆມາເຮັດນີ້ແຫຼະ. ເຈົ້າຮູ້ຈັກກັບລາວບໍ່? ຮູ້ຈັກຢູ່. ເອົາສະປອນເຊີມາໃຫ້ລາວໄປ ລາວໄປ ດຽວອ້າຍຈ່າຍກ່ອນເດີ. ກໍຖືວ່າຍັງເຫຼືອອີກຫ້ອງນີ້ ອັນນີ້ມັນຍັງເຫຼືອໜ້ອຍໜຶ່ງ ຍັງເຫຼືອເຄິ່ງໜຶ່ງ ເພາະວ່າມັນມີພື້ນເກົ່າມັນຢູ່ແລ້ວນະ ມັນກໍເລີຍແບບກໍງ່າຍຢູ່ ພໍ່ແມ່ພີ່ນ້ອງ ເພາະວ່າມັນກໍໃສ່ດິນບໍ່ຫຼາຍປານໃດ ແລ້ວກໍໃນການຂົນເຂົ້າກໍໜ້ອຍໜຶ່ງ ນີ້ແຫຼະ ມີແຕ່ໃນຄານນີ້ ເຂົ້າຄານນີ້ ເອົາໄປໃຫ້ລາວ. ເອີຍ ມັນກໍເດີ ເພິ່ນມາຊ່ອຍພໍ່ແມ່ພີ່ນ້ອງ. ອ້າຍສະປອນເຊີ. ໂດຍ ໂດຍ ສະບາຍດີໄດ້ເດີ. ມາຊ່ອຍ ຂອບໃຈຫຼາຍໆ ມາຊ່ອຍ. ອ້າຍເຮັດວຽກຫຍັງອ້າຍຄຸມື້ນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ? ໂດຍ. ບໍ່ໄດ້ເຮັດວຽກຫຍັງເລີຍ. ກໍເລີຍມາຊ່ອຍປ້າ. ໂດຍ ພີ່ນ້ອງກັນບໍ່? ກະໃກ້ກັນ. ຄົນຮູ້ຈັກຮັກແພງກັນເນາະ. ໂດຍ. ກໍເລີຍມາຊ່ອຍ. ເຮືອນເຈົ້າຫາໂຕນ້ອງໂບເຂົ້າໄປໃຫ້ມື້ນະຫາບໍ່? ແມ່ນ. ເອີ ຢູ່ກັບໃຜອ້າຍ? ຢູ່ກັບແມ່. ຢູ່ກັບແມ່. ອ້າຍມີເອື້ອຍນ້ອງຈັກຄົນ? ມີອ້າຍນ້ອງສາມຄົນ. ມີອ້າຍນ້ອງສາມຄົນ. ແມ່ນ. ແຕ່ວ່າເຈົ້າຍັງເຫຼືອແຕ່ເຈົ້າຢູ່ກັບແມ່ແມ່ນບໍ່? ແມ່ນແລ້ວ. ເຮັດໄຮ່ເຮັດນາ? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ເຂົ້າກິນເດ້ຊະ? ກໍໄດ້ຊື້ກິນ. ໄດ້ຊື້ກິນ. ແມ່ລະໄປເກັບຜັກມາຂາຍບໍ່? ເອີ ເພິ່ນມັນເພິ່ນກໍໄປກັບປ້າ. ຄົນເຮືອນໃກ້ກັນນີ້ແຫຼະ. ໂດຍ ອ້າຍເພິ່ນມາຊ່ອຍພໍ່ພີ່ນ້ອງ ຂອບໃຈຫຼາຍໆເດີ. ໂດຍ ໂດຍ. ເອີຍ ຕອນແລກວ່າຊິພາກັນຂົນເຂົ້າ ອ້າຍເພິ່ນມາຊ່ອຍ ກະບໍ່ຫຼາຍລົດດອກ ແປັບໜຶ່ງກະແລ້ວແລ້ວນີ້ນະ ຍັງເຫຼືອອີກໜ້ອຍໜຶ່ງກະແລ້ວແລ້ວ. ໂອເຄ ປະ ພໍ່ພີ່ນ້ອງ ດຽວຊິອອກໄປຫາຊື້ເຫຼັກຊື້ຫຍັງມາໄວ້ກ່ອນ. ຝົນກໍຄືຊິຕົກແລ້ວຕອນນີ້ກໍ ຝົນຊິຕົກ. ໄປ ແລ້ວຈຶ່ງວ່າກັນ. ສະບາຍດີເດີ. ໄປກ່ອນພໍ່ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ ທີ່ວ່າຕິດຕາມ ແລະກໍໃຫ້ກຳລັງໃຈບ່າວບີ້ມາໂດຍຕະຫຼອດເນາະພໍ່ພີ່ນ້ອງ. ໂອເຄ ປະ ບາຍບາຍ ສະບາຍດີເດີ.